ຮວກຫຍັງສ່ວນຫຼາຍຢູ່ນີ້? ເຮົາກິນແຕ່ຮວກກົບໃນບ້ານນະ. ຈັ່ງໃດ ເມື່ອຍບໍ່ເຈົ້າ? ບໍ່ເມື່ອຍ ມ່ວນ. ມ່ວນ ໄດ້ກົບ ໄດ້ຮວກກົບຫຼາຍເນາະ. ເບິ່ງເຂົາເຈົ້າ ນ້ອງນີເພິ່ນຫາແນວກິນ. ຊ່ວງນີ້ກໍເປັນຊ່ວງແບບວ່າຝົນຕົກແດ່ເນາະ ກົບມັນຈະອອກມາໄຂ່ຫັ້ນນະ ມີຮວກພີ່ນ້ອງ ຮວກກົບ. ນ້ອງນີວ່າເຂດບໍລິເວນນາເພິ່ນນະມີຮວກກົບ ກໍເລີຍຫາຊ່ອນຮວກກົບ ກໍເລີຍຊິມາຖ່າຍໃຫ້ທຸກຄົນເບິ່ງວ່າເປັນແນວໃດແດ່ ຊິໄດ້ຫຼາຍຫຼືບໍ່ນະ. ແລ້ວເຂົາເຈົ້າຊ່ອນກ່ອນແລ້ວທຸກຄົນ. ແລ້ວກໍຝາກຕິດຕາມບ່າວເລ່ເດີເນາະ. ແລ້ວກໍຂອບບຸນຂອບຄຸນທຸກຄົນເນາະ ທີ່ເຂົ້າມາຕິດຕາມຮັບຊົມ ແລ້ວກໍໃຫ້ກຳລັງໃຈ ແລ້ວກໍຊ່ວຍເຫຼືອແດ່ເນາະພີ່ນ້ອງເນາະ. ໄປເບິ່ງເປັນແນວໃດພີ່ນ້ອງ. ໜ້າຊິໄດ້ຫຼາຍເດ້ທຸກຄົນ. ຄືບ່າວເລ່ເວົ້າແຫຼະ ຊ່ວງນີ້ເປັນແບບຝົນຕົກເນາະ ກົບອອກຫຼາຍໆ ທາງບ້ານນ້ອງເພິ່ນຫັ້ນນະ ກໍເລີຍເຂົາເຈົ້າມາຊ່ອນຮວກ ນ້ອງນີມາຊ່ອນຮວກ ຮວກກົບ ຮວກຂຽດຫຍັງໄປນະພີ່ນ້ອງ. ຫາກິນແບບລຽບງ່າຍ ຕາມວິຖີຊົນນະບົດບ້ານນາເນາະ. ອັນນີ້ທາງແຂວງຈຳປາສັກ ບໍ່ວ່າໄດ້ຫຼາຍແລ້ວບໍ່ຕິ. ໄດ້ຫຼາຍບໍ່? ໂອ້ ສະບາຍດີນ້ອງນີ ສະບາຍດີ ສະບາຍດີ. ເປັນຈັ່ງໃດຜູ້ນັ້ນ? ສະບາຍດີ. ສະບາຍດີ. ໝານບໍ່? ໝານຢູ່. ຮວກຫຍັງສ່ວນຫຼາຍຢູ່ນີ້? ເຮົາກິນແຕ່ຮວກກົບໃນບ້ານນະ. ຈັ່ງໃດ ເມື່ອຍບໍ່ເຈົ້າ? ບໍ່ເມື່ອຍ ມ່ວນ. ມ່ວນ ໄດ້ກົບ ໄດ້ຮວກກົບຫຼາຍເນາະ. ຮະ ເຕັມທີ່. ຊ່ອນຮວກກົບພີ່ນ້ອງເນາະ ຫາແນວກິນຍາມບັນຍາກາດມື້ແລງເດີ. ຖືວ່າສຸດຍອດມ່ວນຫຼາຍນະພີ່ນ້ອງ. ເບິ່ງຕາເວັນ ໂອ້ ຕາເວັນໃກ້ຕົກດິນແລ້ວ. ຄັກພີ່ນ້ອງ ບໍ່ຮູ້ວ່າພີ່ໆນ້ອງໆມັກຫຼືບໍ່ເນາະ. ບັນຍາກາດແບບນີ້ທຸກຄົນ ເປັນບັນຍາກາດແບບທົ່ງໄຮ່ທົ່ງນານະ. ອັນນີ້ແຫຼະເຂົາເອີ້ນວ່າຄວາມສຸກທີ່ຫາຊື້ບໍ່ໄດ້ເນາະ ຄວາມສຸກທີ່ໃຈ ອັນນີ້ເຂົາເຈົ້າເອີ້ນພີ່ນ້ອງ. ຄັກຫຼາຍພີ່ນ້ອງ. ນີ້ເປັນອີກວິທີໜຶ່ງເນາະ ໃນການທຳມາຫາກິນທາງບ້ານນ້ອງນີ ແລ້ວກໍນ້ອງອອນ. ເຂົ້າຢູ່ບໍ່? ເຂົ້າເປືອກຫຼືເຂົ້າສານ? ເຂົ້າຮວກກົບ. ຮວກກົບເນາະ. ຫອຍນະ ຫອຍເຊີຣີ. ອັນນີ້ໂຕກົບ ມີແຕ່ໂຕຂຽດໄດ້ບັດນີ້. ຫາກິນແບບສະບາຍເນາະ ບໍ່ໄດ້ຊື້ ຖ້າຊື້ກໍແພງນີ້. ລູກອອດ ທາງຝັ່ງໄທເພິ່ນຊິເອີ້ນລູກອອດ ລູກອອດ ລູກອອດກົບ. ໂອ້ຍ ກົບຕົວໃຫຍ່ນີ້. ທຸກຄົນ ໂອ້ຍ ອ່ອມ. ຮວກຫຼາຍສ່ຳນີ້ ບາດເວລາມັນໃຫຍ່ ຖ້າເປັນກົບໜ້າຊິຫຼາຍເນາະ. ຫຼາຍ ຕາມເບິ່ງໜ້າຊິຫຼາຍແຮງເລີຍທຸກຄົນ. ຂະໜາດຮວກກໍຍັງວ່າມີເທົ່ານີ້ແລ້ວວ່ານະ. ແກ່ດຶງໄປຈັ່ງຊີ້ລະ ເປັນນ້ຳຕື້ນໆໜຶ່ງ ກຳລັງມີນ້ຳເນາະ. ບໍ່ທັນໄຖນາຮຸດຊ້ຳ ພີ່ນ້ອງເອີຍ. ຄັກພີ່ນ້ອງ ມ່ວນ ບັນຍາກາດແບບນີ້ຄັກຫຼາຍ. ເຮັດຈັ່ງໃດ ເອົາເມືອແບ່ງກັນບໍ່ ຫຼືວ່າເຮັດກິນນຳກັນ? ກິນນຳກັນ ກິນນຳກັນເນາະ. ແຕ່ FC ມາກະມາແກ່ແບບນີ້ແຫຼະ ຖ້າວ່າມັນຍັງມີ. ໂອ້ ຍັງບໍ່ທັນໄຖນາຮຸດ ຖືວ່າຍັງຫຼາຍເຕີບຢູ່ພີ່ນ້ອງ. ອໍ ມີແຕ່ຂີ້ຄວາຍ ໝານແຕ່ຂີ້ຄວາຍ ໜ້າຊິໄດ້ເຕັມບາດນີ້. ເຕັມມີແຕ່ຂີ້ຄວາຍເລີຍ. ເຂົ້າຢູ່ບໍ່? ບໍລິເວນແຖວນີ້ບໍ່ມີປີງບໍ່ນ້ອງ? ບໍ່ ບໍ່. ຢ້ານປີງເດ້ນີ້. ຖ້າປີງຂຶ້ນນີ້ໃຫ້ນ້ອງນີເພິ່ນເລີຍປິດໃຫ້. ຢ້ານປີງ ບໍ່ມີເນາະ ໃຄແນ່ແຕ່ວ່າບໍ່ມີ. ຫາແນວກິນແບບງ່າຍ ຫາກິນງ່າຍທາງບ້ານເພິ່ນ ງ່າຍສຸດ ງ່າຍສຸດແລ້ວທຸກຄົນ. ຖ້າວ່າເຮົາດຸເຮົາຂະຫຍັນຫັ້ນ ຫາກິນແບບງ່າຍ ຄືຕາມທີ່ທຸກຄົນໄດ້ຕິດຕາມເບິ່ງຄລິບນັ້ນແຫຼະ ບ່າວເລ່ຖ່າຍຕິດຕາມທີ່ຊີວິດນ້ອງນີເພິ່ນເນາະ. ຫາເຫັດກະໝານພີ່ນ້ອງ ເກືອບໝານທຸກຢ່າງເນາະ. ອັນນີ້ກະເພິ່ນມາສອນຮວກກົບ. ຖ້າທຸກຄົນຍັງຢາກຕິດຕາມຕອນຕໍ່ໆໄປ ກໍຝາກຄອມເມັນໄດ້ເດີ. ເຮົາກໍຊິມາເຮັດຄລິບນຳນ້ອງເລື້ອຍໆພຸ້ນແຫຼະ ຊິລອງດຳນາຊ່ອຍນ້ອງເພິ່ນນີ້. ເມື່ອຍບໍ່? ຮ້ອນບໍ່? ກິນບໍ່ນ້ຳ? ຮະ? ບໍ່ກິນ. ນ້ອງນີເພິ່ນວ່າບໍ່ກິນ. ສູ້ ສ່ຳນີ້ບໍ່ເມື່ອຍ. ຄ່ອຍໆເດີ ລະວັງເຈັບແອວເດີ. ເຈັບແອວ ເຈັບຢູ່ແລ້ວນ້ອງເພິ່ນວ່າ ເຈັບແອວ. ຕໍ່ໄປເລີຍ ຕໍ່ໄປອີກ ຖ້າບໍ່ເຈັບແອວ. ບັດນີ້ໜ້າຊິເຂົ້າຫຼາຍໆ ຈັດໃຫ້. ນີ້ໆ ເອົາໝ່ອງນີ້ເລີຍ ໝ່ອງແປນໆເລີຍ ມາເບິ່ງ. ຫາ ເພິ່ນສອນສາມໄຮ່ນາລຽນ ມາເບິ່ງວ່າມັນເຂົ້າຈັກໂຕ. ທ້ອງຂາວຈູນພູນ ພີ່ນ້ອງ ພຸ້ນ ຮວກກົບ. ເພິ່ນຫາຍໃຈ ເມື່ອຍ ວ່າບໍ່ເມື່ອຍບາງຢ່າງ. ເກັບ ເກັບ ເກັບໄວ້ ໃສ່ເບິ່ງ. ທ້ອງຮ້ອງແລ້ວ ຫິວເຂົ້າ ທ້ອງບ່າວເລ່ຮ້ອງແລ້ວ ຫິວເຂົ້າແລ້ວ. ສົງໄສມັນຢາກຊິມສີມືອ່ອມຮວກກົບ ຫໍ່ໝົກຮວກ ເອົາໄປຝາກເອັຟຊີແດ່ເດີ. ພໍດີຮອດຝັ່ງໄທ ພໍດີປິດປາແດກ. ໝຸ່ນເບິດ ໝຸ່ນເບິດ. ໄດ້ຍິນແຕ່ເພງເພິ່ນວ່າ ຫໍ່ໝົກຮວກເອົາໄປຝາກປ້າ. ນີ້ ເຈົ້າກະໝານບໍ່? ແກ່ຄືກັນບໍ່? ອຸ້ຍ ມັນເປັນໂຕກົບແຫຼະ. ເອົ້າ ໃຊ່ ນີ້ ໂອ້ ໂຕນີ້ກຳລັງເປັນກົບແລ້ວເນາະ ເລີ່ມເປັນລູກກົບແລ້ວ. ຄືວ່າ ເອົ້າ ເອົາມັນເຮັດຫຍັງ? ລູກອອດ ມັນເປັນກົບເດ້. ນີ້ໆໆ ເອົາກົບ ປ່ອຍມັນເລີຍ ໂຕນ້ອຍ ໃຫ້ມັນເປັນກົບ ພໍດີໃຫ້ນ້ອງເພິ່ນໃສ່ເບັດ ເອັຟຊີເພິ່ນຖ້າຢູ່ໃດ໋ ເພິ່ນຢາກ ເຜື່ອໃສ່ເບັດມັນໃຫຍ່ ແມ່ນ ເອົາໄປກິນກ່ອນ. ແມ່ນ ໃສ່ເບັດພໍດີມັນໃຫຍ່ແລ້ວ ຍາມໃສ່ເບັດ. ເປັນນາກວ້າງເລີຍ ບໍລິເວນເຂດນີ້ ໜ້າຊິຫຼາຍເຈົ້າເນາະ ຫຼາຍເຈົ້າຂອງ. ເດ້ ຂ້ອຍດຳຕະປູນເນາະ. ໂອ້ ຕະປູນຮອດກົກ ຮອດແມ່ນເບິດ. ເປັນເດືອນຈັ່ງແລ້ວເນາະ ເພິ່ນວ່າ ດຳນາຢູ່ນີ້. ປີນີ້ສາມທົ່ງພຸ້ນໃດ໋. ອໍ ເຮັດສາມທົ່ງພຸ້ນບໍ່? ແມ່ນ. ເຊົ່າເຂົາບໍ່? ແມ່ນ. ຫຼືວ່ານາຕົວເອງ? ເຊົ່າເຂົາ. ອໍ ເພາະວ່າເຈົ້າຂອງເຂົາບໍ່ໄດ້ເຮັດເນາະ. ແມ່ນ. ເຈົ້າຂອງເຂົາເປັນຈັ່ງໃດ? ເຂົາເຮັດຫຍັງ? ເຂົາໜີ? ບໍ່. ເຂົາເປັນແນວໃດ? ເພິ່ນແບບ ເພິ່ນບໍ່ມີແຮງເຮັດ. ເພິ່ນບໍ່ມີແຮງເຮັດ ກໍເລີຍນ້ອງນີ ເຊົາລະ ເຊົານາເຂົາອີກສາມທົ່ງ. ອໍ ບໍ່ລອດດອກສາມຄົນ ດຳຄົນລະທົ່ງ. ຫາກຄະແນນແຕ່ວ່າຊິມີ FC ເພິ່ນມາຊ່ອຍ. ເຈົ້າໄດ້ຈັກທົ່ງ? ທົ່ງດຽວກໍລອດຕາຍ. ທົ່ງດຽວ. ຕາເວັນໃກ້ຕົກດິນແລ້ວທຸກຄົນ. ນ້ຳຕື້ນໆໜຶ່ງ ບໍ່ຮອດຫົວເຂົ່າຊ້ຳ ແຕ່ວ່າຮວກໂຄດເລີຍ ໂຄດຫຼາຍ. ນີ້ແຫຼະພີ່ນ້ອງເອີຍ ມ່ວນຫຼາຍ. ເມື່ອຍມາກເລີຍ. ນ້ອງນີວ່າເມື່ອຍມາກເລີຍ. ອ່ະ ມາເບິ່ງ ໜ້າຊິໄດ້ເຕັມຄຸ ເຄິ່ງຄຸ. ມີແຕ່ໂຕອ້ວນໆເນາະ. ມີແມງຕັບເຕົ່າພຸ້ນ ແມງຕັບເຕົ່າ ສ່ວນຫຼາຍເປັນຮວກກົບ. ແມງຕັບເຕົ່າ ເພິ່ນວ່າແມງຕັບເຕົ່ານີ້ ແມງຕັບເຕົ່າມັນຊິອອກລູກທາງຫຼັງ ແມ່ນບໍ່? ບໍ່ຈັກ. ນ້ອງນີບໍ່ເຄີຍເຫັນບໍ່? ຈັກແຫຼະ ເຂົາເຈົ້າວ່າມັນອອກລູກທາງຫຼັງ. ກິນນ້ຳກ່ອນ. ເກືອບເບິດ. ເກືອບເບິດ ກິນເບິດເລີຍ. ເມື່ອຍ ເພາະວ່າແກ່ລົງຕົມມັນກໍເມື່ອຍເນາະ. ມັນດູດອັນນັ້ນນະ ເວລາເຮົາຍ່າງມັນຈະບໍ່ຄ່ອງໂຕ. ໄດ້ຫຼາຍບໍ່ນ້ອງ? ເບິ່ງແດ່ ປິ່ນແດ່ຢູ່ມື. ໂອ້ ມື້ນີ້ນ້ອງນີເພິ່ນຊ້ອມນະ ເພິ່ນເປັນມືກ້ອງ ມືກ້ອງ. ໃນຄວາມຝັນກໍຢາກເປັນຢູ່ບໍ່? ຢູທູບເບີ ຮະ? ຢາກເປັນຢູ່. ຖ້າຢາກເປັນ ດຽວເບົາເລ່ຊິສອນ. ໃສ ເບິ່ງນ້ອງໄດ້ຫຼາຍບໍ່ມື້ນີ້? ໂອ້ຍ ຊິເມືອເຮັດຈັ່ງໃດນ້ອງ? ເອົາມາອອມ. ເອົາມາອອມ. ແມ່ນ. ເມືອອອມກິນ. ອອມແຊບຫຼາຍພີ່ນ້ອງ ແຊບຫຼາຍ ເພາະວ່າເປັນຮວກກົບຫັ້ນນະ ລູກອອດ. ຄ່ຳແລ້ວ.